ຂ້ອຍບໍ່ໄດ້ຕັດຄລິບລົງກະຫຼາຍມື້ແຮງແລ້ວ ບໍ່ມີຮອດການບ້ານທີ່ຈະສົ່ງ ເພາະວ່າບໍ່ມີເວລາຕັດ. ເຫດຜົນກະຍ້ອນວ່າຂ້ອຍຕ້ອງຜ່າຄອດແບບສຸກເສີນ. ຫາກະຮຽນໝໍໄດ້ 6 ມື້ແລ້ວ, ມື້ນີ້ກະຄືມື້ທີເຈັດ. ມື້ນີ້ຫາກະຍ້າຍມາຢູ່ໂຈລີວອນ ກະຄືສູນພັກຟື້ນຄຸນແມ່ຫຼັງຄອດ. ຄົນອື່ນນະນຸ່ງຊຸດຄຸມນະ ຜູ້ບັກງາມໆ, ບາດຕັດພາບມາທີ່ໂຕຂ້ອຍວ່າຊັ້ນ ປາດຕິໂທ ແຮ່ງວ່າຫຼາຍໜີອີກ ປານຄົນຊິໄປຕັດອ້ອຍ. ຍ້າຍມາຢູ່ນີ້ນະ ສະໄຕກະຈະຄ້າຍໆກັບໂຮງແຮມເລີຍ, ພື້ນທີ່ກະຈະກວ້າງຂວາງຫຼາຍກວ່າເກົ່າ ແລ້ວກະບໍ່ແອອັດອີກ. ກະຈະມີຕຽງນອນເນາະ ສຳລັບແບບພໍ່ແມ່ຊີ້ນະ. ອັນນີ້ກະຈະເປັນຕຽງຂອງລູກນ້ອຍ. ໂອປ້າລາວບອກວ່າຍ້າຍມາຢູ່ນີ້ນະ ເຮົາຈະໄດ້ເຫັນລູກຕະຫຼອດ, ເພາະຢູ່ນີ້ເຂົາເຈົ້າຈະສອນກ່ຽວກັບການເບິ່ງແຍງເດັກນ້ອຍໃຫ້ກັບຄຸນພໍ່ຄຸນແມ່ມືໃໝ່. ຫາກະມາຮອດຕອນນີ້ກະຄື 11 ໂມງຕອນສວຍ, ພໍດີຮອດໂມງກິນເຂົ້າສວຍ ເຂົາເຈົ້າກະເອົາເຂົ້າສວຍມາໃຫ້. ຮູ້ສຶກວ່າອາຫານຢູ່ນີ້ກະຄືຈະຫຼາຍເປັນພິເສດ. ດຽວມາລຸ້ນນຳກັນວ່າຊິມີແກງສາຫຼ່າຍຫຼືບໍ່, ເພາະວ່າຊ່ວງ 6 ມື້ກ່ອນຫັ້ນນະ ກະຄືຂ້ອຍກິນເມນູແກງສາຫຼ່າຍນະທຸກມື້ທຸກມື້. ຢ່າວ່າເຖາະ ນີ້ຈະແກງສາຫຼ່າຍມາເຈີກັບແກງໝາກຖົ່ວງອກ. ເບິ່ງຈາກເມນູໃນນີ້ກະຄືເຂົ້າຍຳຫັ້ນນະແຊບກວ່າໝູ່, ແຕ່ກະບໍ່ຮູ້ວ່າເຂົາເຈົ້າເຮັດເຂົ້າຍຳໃສ່ກັບອີ່ຫຍັງ, ຄືວ່າເບິ່ງຄືຊິແມ່ນໂຕຫອຍໄວ້. ສິ່ງທີ່ຂາດບໍ່ໄດ້ໃນເມນູອາຫານເກົາຫຼີກະຄືຜັກກາດດອງ, ກະຄືແບບພາສາເຮົາເອີ້ນເນາະ, ຖ້າຫາກວ່າແມ່ນພາສາບ້ານເຂົາກະຄືກິມຈິກິມຈັງຫັ້ນແຫຼະ. ກິນອາຫານເກົາຫຼີນີ້ກະຄືກິນເພື່ອມີຊີວິດຢູ່ອະຊຸມເຈົ້າເອີຍ. ອັນນີ້ກະຈະເປັນອາຫານມື້ແລກຂອງຂ້ອຍໃນໂຈລີວອນ. ຂ້ອຍຊິວ່າໃຫ້ຟັງ, ຊ່ວງໄລຍະ 6 ມື້ທີ່ຂ້ອຍພັກຟື້ນຢູ່ຊັ້ນທີ 12 ນະ, ເມນູອາຫານເນາະ ເຂົາເຈົ້າກະຈະມີໃຫ້ສາມຄາບ ກະຄືເຊົ້າ ສວຍ ແລງ. ທຸກໆມື້ໄລຍະ 6 ມື້ຫັ້ນນະ ກະຄືມີແຕ່ແກງສາຫຼ່າຍ ແລ້ວກະຂົ້ວຊີ້ນອີ່ຫຍັງຕ່າງໆ, ແບບເມນູເຂົາເຈົ້າກະສະຫຼັບກັນທຸກມື້ຫັ້ນນະ. ແຕ່ທີ່ແນ່ໆ ເມນູແກງກະຄືມີແຕ່ແກງສາຫຼ່າຍ, ບາງມື້ກະແກງສາຫຼ່າຍໃສ່ກັບຊີ້ນໄກ່ ບໍ່ຊັ້ນກະຊີ້ນງົວ, ບາງມື້ກະແກງໃສ່ກັບປາໝຶກແດງຫັ້ນ ແລະ ບາງມື້ກະແກງໃສ່ກັບນ້ຳຕົ້ມປາ. ຢາກຈະບອກວ່າຂ້ອຍກິນແກງສາຫຼ່າຍນະ ກະຄືທຸກໆມື້ເລີຍເນາະ, ຈົນວ່າສາຫຼ່າຍຫັ້ນຊິປົງຮາກອອກຈາກກົ້ນແລ້ວ. ແຕ່ວ່າມັນກະມີຂໍ້ດີໄດ໋ ເພາະວ່າແກງສາຫຼ່າຍມັນກະເຮັດໃຫ້ແບບນ້ຳນົມແມ່ມັນມາຫຼາຍຫັ້ນນະ, ແລ້ວກະເຮັດໃຫ້ຟື້ນໂຕໄດ້ໄວ ແບບແຂງແຮງໄວວ່າຊັ້ນຊະ. ແຕ່ກະບໍ່ມີຜູ້ໃດຊິກິນໄດ້ທຸກຄາບດອກເດີ ແກງສາຫຼ່າຍກະໄດ້. ແຕ່ຂ້ອຍກະພັດວ່າຈຳໃຈກິນກໍຊຸມເຈົ້າ, ກະກິນແບບຍັງຄາຍກວ່າໄມ້ດີດປາກແໝ. ແຕ່ວ່າແກງທີ່ຂ້ອຍບໍ່ມັກທີ່ສຸດກະຄືແກງຖົ່ວງອກນີ້ລະ. ຖ້າຫາກວ່າຢາກຮູ້ ຫຼືວ່າຢາກສຳຜັດກັບແກງໝາກຖົ່ວງອກຫັ້ນນະ, ໃຫ້ເອົາໝາກຖົ່ວງອກຫັ້ນນະໄປຕົ້ມໃສ່ກັບນ້ຳ ແລ້ວກະເອົາຂະໜໍ່ຫັ້ນໃສ່, ລົດຊາດກໍຈະອູມາມິປະມານນັ້ນເລີຍ. ຄັນຫາກວ່າຢາກລອງກະລອງເຮັດກິນລອງເບິ່ງເດີ, ເພາະວ່າອັນນີ້ກະເປັນສະໄຕຂອງອາຫານເກົາຫຼີອະເນາະ. ໂອປ້າຂ້ອຍມື້ນີ້ນາງກະຄືລຸກລີລຸກລົນຂະໜາດນະ. ນາງບອກວ່າຂ້ອຍຕື່ນເຕັ້ນ ເພາະວ່າມາຢູ່ນີ້ຂ້ອຍຊິໄດ້ເຈີກັບລູກວ່າຊັ້ນ. ເພາະວ່າໄລຍະ 6 ມື້ທີ່ຜ່ານມາເນາະ, ໂອປ້ານາງໄດ້ເຫັນໜ້າລູກຜ່ານຕູ້ແກ້ວທຸກມື້ທຸກມື້. ສ່ວນວ່າໂຕຂ້ອຍຫັ້ນກະຄືໄປເຈີໜ້າລູກຫັ້ນຕະຫຼອດ, ແຕ່ວ່າລູກຫັ້ນນອນຫຼັບໃສ່ຕະຫຼອດເລີຍ. ພໍແຕ່ວ່າເຂົາເຈົ້າອຸ້ມມາວາງໃຫ້ ກະຄືເຫັນໜ້າແມ່ໜ້ອຍດຽວໜຶ່ງກະຫຼັບໃສ່ເລີຍ. ຄວາມຂີ້ຄຸຍ ຢູ່ໃນທ້ອງວ່າຂີ້ຄຸຍ ແລ້ວອອກມານອກແຮ່ງຂີ້ຄຸຍຊຸມເຈົ້າເອີຍ. ກ່ອນທີ່ໂອປ້ານາງຈະໄດ້ເຈີກັບລູກ ກະຄືໃຫ້ນາງມາຊຳເຂົ້າໃຫ້ກ່ອນ ເພາະວ່າຂ້ອຍຫັ້ນກິນບໍ່ໝົດ ເພາະວ່າເມນູກະຄືຫຼາຍແຮງເນາະ, ກະຄືກິນອັນນັ້ນອັນນີ້ໃສ່ນຳກັນບຶດດຽວໜຶ່ງກະອີ່ມແລ້ວຊີ້ນະ. ຈັກໜ້ອຍອີກຕື່ມ 4 ຫາ 5 ຊົ່ວໂມງໜຶ່ງ ເຂົາເຈົ້າກະເອົາເຂົ້າແລງຫັ້ນມາໃຫ້ອີກມື້ລະ. ໂອປ້ານາງກຳລັງຈະນັ່ງກິນເຂົ້າວ່າຊັ້ນ, ບາດສຸດທ້າຍມາສາວແພດຫັ້ນໂທມາ, ໂທມານັດເນາະວ່າຈະລົມກ່ຽວກັບການແບບເຮົາຢູ່ນີ້ນີ້ນະ ວ່າຕ້ອງເຮັດອີ່ຫຍັງແດ່. ເພາະວ່າຢູ່ສູນພັກຟື້ນຫຼັງຄອດນີ້ນະ ເຂົາເຈົ້າຈະມີກິດຈະກຳໃຫ້ເຮົາເຮັດຫຼາຍຢ່າງ. ເຂົາເຈົ້າຈະເຂົ້າມາອະທິບາຍໃຫ້ຟັງ ພ້ອມທັງພາລູກນ້ອຍຫັ້ນນະມາໃຫ້ໂອປ້າຫັ້ນເບິ່ງນຳ. ໄວ້ເບິ່ງຄລິບໜ້າເດີ, ຖ້າເບິ່ງແມ່ຊຸມເຈົ້າ ຄວາມລາວຕື່ນເຕັ້ນຫັ້ນນະ ຊິໄດ້ເຈີລູກ.